ເອົາ ມື້ນີ້ກໍຊິມາເວົ້າເລື່ອງບັນຫາ ບັນຫາທີ່ມັນມີຫຼາຍນີ້ແຫຼະ ບັນຫາຫຼັກໆຊະ ບັນຫາທີ່ມັນມີຫຼາຍກໍຄືເວົ້າເລື່ອງບັນຫາພວກໂຈນ ພວກຂີ້ລັກ ລັກເລັກຂະໂມຍນີ້ແຫຼະ ມັນມີຫຼາຍເຕັມບ້ານເຕັມເມືອງເນາະ ມີທັງແກ້ໄຂໄດ້ແດ່ ແກ້ໄຂບໍ່ໄດ້ແດ່ເນາະ ທີ່ແກ້ໄຂໄດ້ກໍຖືວ່າໂຊກດີໄປ ທີ່ແກ້ໄຂບໍ່ໄດ້ກໍຖືວ່າເປັນຄວາມຊວຍຂອງພໍ່ແມ່ປະຊາຊົນ ແລ້ວບາດນີ້ຊິໂທດວ່າໜ່ວຍງານພາກລັດ ຫຼືວ່າຕຳຫຼວດເຮົານີ້ເຮັດວຽກບໍ່ໄດ້ດີ ກໍຈັກຊິໂທດຈັ່ງໃດເນາະ ເພາະວ່າມັນຫຼາຍໂພດບັນຫາ ແລ້ວບາດນີ້ເຮົາຊິມີວິທີປ້ອງກັນແນວໃດ ປ້ອງກັນບັນຫາທີ່ມັນຈະເກີດຂຶ້ນໃນອະນາຄົດອີກຫັ້ນນະ ເຮົາຊິແກ້ໄຂບັນຫາພວກນີ້ຈັ່ງໃດບາດນີ້ ໜ່ວຍງານໃດຮັບຜິດຊອບ ມີໃຜເຄີຍຄິດບໍ່ວ່າບັນຫາພວກນີ້ຊິແກ້ກັນຈັ່ງໃດ? ໃນມຸມມອງຂອງຂ້າພະເຈົ້ານີ້ ຂ້າພະເຈົ້າຄິດວ່າການສຶກສານີ້ແຫຼະ ມັນສົ່ງຜົນໃຫ້ມີຄົນຂີ້ລັກເຕັມບ້ານເຕັມເມືອງເນາະ. ຂ້າພະເຈົ້າຊິຍົກຕົວຢ່າງປະເທດທີ່ມັນບໍ່ຄ່ອຍມີການລັກກໍມີຫຼາຍ ແຕ່ວ່າປະເທດທີ່ຂ້າພະເຈົ້າເຄີຍໄດ້ໄປມາມີເກົາຫຼີກັບຍີ່ປຸ່ນເນາະ ກໍຖືວ່າໂອເຄເດ້. ຍີ່ປຸ່ນນີ້ເຈົ້າຊິເຮັດຂອງຕົກເຮ່ຍເສຍຫາຍໄວ້ໃສກໍຈະບໍ່ມີການເສຍເນາະ. ເກົາຫຼີກໍບໍ່ຄ່ອຍລັກຄືກັນ ກໍຖືວ່າໂອເຄ. ບ້ານເມືອງເຂົາ ເຂົາມີວິທີບໍລິຫານຈັດການກັນແນວໃດ ເຂົາມີວິທີການສອນກັນແນວໃດ ເຂົາມີວິທີປູກຝັງຈິດໃຕ້ສຳນຶກຂອງປະຊາກອນເຂົາແນວໃດ ຈຶ່ງມີປະສິດທິພາບແບບນັ້ນນະ. ເຮົາເຄີຍພາກັນຄິດບໍ່? ແລ້ວບາດນີ້ບ້ານເຮົາມັນເປັນເມືອງພຸດ ບາງຄົນນີ້ແຄ່ຂຶ້ນສຳມະໂນຄົວວ່າສາສະໜາພຸດ ແຕ່ບໍ່ໄດ້ຮູ້ຊ້ຳວ່າພະພຸດທະເຈົ້າເພິ່ນສອນຫຍັງ ບໍ່ໄດ້ຮູ້ເນາະ. ຫຼືວ່າມີຫຼາຍໆໝູ່ບ້ານ ຫຼາຍໆເຮືອນຊານກໍບໍ່ໄດ້ຮູ້ຄືກັນເນາະວ່າພະພຸດທະເຈົ້າສອນຫຍັງ. ທີ່ຈິງແລ້ວພະພຸດທະເຈົ້າສອນທຸກເລື່ອງໃນການໃຊ້ຊີວິດຂອງມະນຸດເຮົານີ້ເນາະ. ບາດນີ້ນີ້ເຮົາຊິມີການຕຽມການແນວໃດ ເພື່ອທີ່ອະນາຄົດນີ້ນະ ໃຫ້ເກີດມີການຂີ້ລັກນ້ອຍລົງ ຫຼືໃຫ້ບໍ່ມີເລີຍ ມັນກໍພໍຈະເປັນໄປໄດ້ຢູ່ເນາະ ຖ້າວ່າກະຊວງການສຶກສານີ້ໃຫ້ຄວາມສຳຄັນ.